ສະບາຍດີແຟນຄລັບຊາວລາວ ທັງພາຍໃນປະເທດລາວ ແລະ ທົ່ວໂລກທີ່ອາໄສຢູ່ຕ່າງປະເທດ ໄດ້ໃຫ້ຮັບຊາບທົ່ວເຖິງກັນວ່າ ສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກປະຊາຊົນລາວ, ອະດີດປະທານປະເທດແຫ່ງ ສປປ ລາວ ໄດ້ເຖິງແກ່ມໍລະນະກຳໃນເວລາ 10 ໂມງເຄິ່ງ ຂອງວັນທີ 2 ເມສາ ປີ 2025 ລວມອາຍຸໄດ້ 102 ປີ. ສະຫາຍພົນເອກ ຄຳໄຕ ສີພັນດອນ ເກີດວັນທີ 8 ກຸມພາ ປີ 1924 ທີ່ບ້ານຫົວໂຂງພະໃຫຍ່ ເມືອງໂຂງ ແຂວງຈຳປາສັກ ແລະ ການສູນເສຍໃນຄັ້ງນີ້ເປັນການສູນເສຍບຸກຄົນທີ່ສຳຄັນຂອງປະເທດລາວຄົນໜຶ່ງທີ່ມີຄວາມໂດດເດັ່ນ ແລະ ເປັນຜູ້ນຳທີ່ມີຄວາມອາດກ້າຫານ ເປັນແບບຢ່າງໃຫ້ແກ່ຄົນລຸ້ນໃໝ່ໄດ້ສືບທອດຕໍ່ການສ້າງສາປະເທດຊາດ ຫຼືວ່າການຕໍ່ສູ້ກູ້ຊາດ ປົດປ່ອຍປະເທດລາວໃຫ້ກາຍເປັນປະເທດທີ່ອອກຈາກພົ້ນທຸກໃນການປົກຄອງຂອງຫຼາຍປະເທດທີ່ໄດ້ເຂົ້າມາກໍ່ສົງຄາມຢູ່ໃນປະເທດລາວໃນຍຸກສະໄໝກ່ອນປົດປ່ອຍໃນປີ 1975 ຖືວ່າເປັນບຸກຄົນທີ່ມີຄວາມສຳຄັນຕໍ່ກັບແກນນຳໃນການນຳພາບຸກຕໍ່ສູ້ກັບສັດຕູໃນສະໄໝຍຸກສົງຄາມ. ການໄວ້ທຸກແມ່ນໄດ້ໄວ້ທຸກໃນລະດັບຊາດເປັນເວລາ 5 ວັນ, ເລີ່ມແຕ່ວັນທີ 3 ຫາວັນທີ 7 ເມສາ ປີ 2025 ທີ່ຫໍປະຊຸມແຫ່ງຊາດ. ສະຫາຍພົນເອກ ຄຳໄຕ ສີພັນດອນ ເປັນບຸກຄົນທີ່ແບບຢ່າງໃຫ້ແກ່ຄົນລຸ້ນໃໝ່ໄດ້ຮຽນຮູ້ເຖິງການຝຶກຝົນຫຼໍ່ຫຼອມຕົນເອງ ແລະ ການສຶກສາຮ່ຳຮຽນ ເພື່ອເປັນການຮຽນຮູ້ ແລະ ການພັດທະນາຕົນເອງ ແລະ ການຄວາມເປັນຜູ້ນຳ, ຄວາມເຂັ້ມແຂງ ໃຫ້ຄົນລຸ້ນໃໝ່ໄດ້ສຶກສາວ່າ ທຸກການປ່ຽນແປງ, ທຸກການຈັດຕັ້ງປະຕິບັດ ແມ່ນລ້ວນແລ້ວມາຈາກຄວາມຕັ້ງໃຈ, ມາຈາກການຮຽນຮູ້, ມາຈາກຄວາມເດັດດ່ຽວກ້າຫານ ເພື່ອພັດທະນາປະເທດຊາດ ແລະ ການຈັດຕັ້ງປະຕິວັດຕ່າງໆ ທີ່ຈະຕໍ່ສູ້ກູ້ຊາດ ຫຼືວ່າພັດທະນາຮ່ວມກັນ. ຖືວ່າອັນນີ້ກໍເປັນແນວຄວາມຄິດດີອັນໜຶ່ງ, ເປັນແບບຢ່າງທີ່ດີອັນໜຶ່ງ ໃຫ້ຄົນລຸ້ນໃໝ່ໄດ້ສຶກສາຕໍ່ກັບຈຸດປະສົງ ແລະ ເປົ້າໝາຍຂອງຊີວິດ ວ່າເຮົາຕ້ອງການເຮັດຫຍັງ ແລະ ເຮົາຕ້ອງການບັນລຸຫຍັງ ແລະ ມີການຮ່ວມມືກັບໃຜແດ່. ຖືວ່າອັນນີ້ກໍເປັນທິດທາງໜຶ່ງເຮັດໃຫ້ຄົນຍຸກໃໝ່, ໄວໜຸ່ມ, ໄວສາວ ຄວນສຶກສາປະຫວັດຄວາມເປັນມາ ແລະ ສຶກສາການນຳພາຂອງເພິ່ນທີ່ເຮັດໃຫ້ເຮົາຮູ້ເຖິງການປ່ຽນແປງ ເຖິງອຸດົມການທີ່ມີຄວາມຊັດເຈນຕໍ່ການຮຽນຮູ້, ຕໍ່ການປະກອບສ່ວນເຂົ້າໃນການປົກປັກຮັກສາປະເທດຊາດ, ກໍ່ສູ້ກູ້ຊາດຮ່ວມກັບຜູ້ນຳຕ່າງໆຢູ່ໃນປະເທດລາວ ຈົນປົດປ່ອຍປະເທດຊາດເຮົາໄດ້ມາຮອດປັດຈຸບັນ. ສະນັ້ນ, ການຜ່ານຜ່າອຸປະສັກຕໍ່ກັບສົງຄາມໃນຫຼາຍສະຖານທີ່ໃນຫຼາຍປີ ເຮັດໃຫ້ການຮຽນຮູ້ ແລະ ການຕັດສິນໃຈທີ່ອົງອາດກ້າຫານ ເປັນຄວາມຮູ້ອັນດີໃຫ້ແກ່ຄົນລຸ້ນໃໝ່ ຄວນສຶກສາຮ່ຳຮຽນຕໍ່ ແລະ ສືບຕໍ່ປະຫວັດຄວາມເປັນມາ ຫຼື ສືບຕໍ່ສິ່ງທີ່ໂດດເດັ່ນຂອງເພິ່ນ ເພື່ອຈະໄດ້ມີການພັດທະນາຕໍ່ຍອດ ຫຼື ການຂະຫຍາຍຄວາມຮູ້ຄວາມສາມາດອອກໄປສູ່ສັງຄົມ, ໂດຍສະເພາະແມ່ນການພັດທະນາປະເທດລາວເຮົາໃຫ້ຢູ່ໃນຍຸກສະໄໝທີ່ທັນສະໄໝ ແລະ ກ້າວເຂົ້າເປັນປະເທດທີ່ພັດທະນາຮ່ວມກັບນານາຊາດຂອງສາກົນ. ຂໍຂອບໃຈ.